ໄດ້ ປັດໄຈ 50,000 ກີບ ແລະ ກຳລັງເພີ່ມອີກໜຶ່ງແຜ່ນ ອຸທິດໃຫ້ເທວະດາປະຈຳຕົວ ພໍ່ແມ່ຄູບາອາຈານທີ່ປົກປັກຮັກສາ ຢູ່ມາຈາກສະຫະລັດອາເມລິກາ ຫຼືວ່າ USA ເພິ່ນກໍໄດ້ສ້າງຕົ້ນກາລະພຶກຈຳນວນໜຶ່ງຕົ້ນ ເປັນປັດໄຈ 100,000 ກີບ ແລ້ວກໍນຳເງິນອີກ ທາງຂະບວນເຮົາກຽມເລີຍເດີ ກຽມຈັດຂະບວນຈັດແຖວ ເພື່ອລໍຖ້າ ເຂົາຈະໄດ້ແຫ່ເຂົ້າມາວັດເລີຍ. ຂະບວນແມ່ນຈັດຢູ່ນອກ ຂອງນ້ອງນັກຮຽນເຮົາ ນັກຮຽນ ມ.ຕົ້ນ ສອນໄຊ ກໍຂໍຂອບອົກຂອບໃຈນຳຄະນະຄູອາຈານ ແລ້ວກໍນ້ອງໆນັກຮຽນໝົດທຸກຄົນທີ່